ເອົາບໍ່ນີ້ບໍ່? ບໍ່ແມ່ນ ບໍ່ແມ່ນເຈົ້າ. ນ້ອງບໍ່? ເອື້ອຍຫຼືນ້ອງ? ນ້ອງ. ຊັ້ນດຽວ ແລະ ມີຄອດສອງທາງ. ຕົວນີ້ໜ້າຈະເປັນພາວເວີແກ່ກາງໃນແຕ່ລົມນີ້. ຊິເປັນຫຍັງລູກ? ວາງເລີຍ. ລຳໂພງເບສນີ້ດອກ 20 ບໍ່? ດອກ 21 ບໍ່? 21 ຂອງໄອບ້າ. ໄອບ້າໝົດເລີຍແປດດອກນະ. ໂອ້ ໂຕລົມນີ້ໄອບ້າ ໂຕເທິງນີ້ PR. ໂອ້ PR. PR ໂຕທັອບ ໂຕທັອບ. ເພິ່ນເຊັກສຽງທາງນີ້ ພາວເວີຂອງເພິ່ນນີ້ກະສາລີເຄີຍຖ່າຍແລ້ວນະ ສຳລັບຄລິບໜຶ່ງ. ອັນນີ້ເປັນງານທີສອງ ຫຼື ງານທີສາມບາດນີ້ ຂອງປີນີ້ ງານທີສອງຂອງປີນີ້ເນາະ. ສະບາຍດີພີ່ນ້ອງ ຢູ່ກັບສາລີອີກເທື່ອໜຶ່ງ ຄລິບໜຶ່ງ. ມື້ນີ້ສາລີມາບ້ານພິນເດີ ເຂດເມືອງສີທະໝວກ ເມືອງພີນນີ້ລະ. ຊ່ວງນີ້ມີແຕ່ງານແຕ່ງນະ ສາລີອອກຈາກຄລິບໝູ່ບ້ານສາລີກໍຄືມີງານແຕ່ງຄືກັນ ແຕ່ສາລີມາທາງນີ້ກໍຄືມາສົ່ງເຄື່ອງສຽງຂອງໝູ່ເພື່ອນມັນຢືມເດ້ ແລ້ວກໍນີ້ມາສົ່ງ. ມື້ນີ້ມີຊຸດເຄື່ອງສຽງທີ່ສາລີບໍ່ເຄີຍຖ່າຍໃນວົງອ້າຍເພິ່ນນີ້ ເດີນທາງມາແຕ່ບ້ານກາງ. ມື້ນີ້ມີສອງວົງເດ້ ຢູ່ພຸ້ນນະມີວົງໜຶ່ງ ໝູ່ເພື່ອນສາລີແຊງ ໄດ້ຍິນສຽງຕູ້ຢູ່ທາງນັ້ນນະ. ບ້ານຖິ່ນຫ່າງກັນບໍ່ຫຼາຍເດ້ ລົງເຄື່ອງສຽງສອງຊຸດ. ມື້ນີ້ມີງານແຕ່ງເຈົ້າສາວສອງບ່ອນ ກໍຄືງານແຕ່ງເນາະພີ່ນ້ອງເນາະ. ຊ່ວງນີ້ງານແຕ່ງຫຼາຍໆ ເຮລິເກັບພາບເລັກນ້ອຍນະ ເທົ່າທີ່ຖ່າຍໄດ້ ບາງຈຸດບາງຊ່ວງ ເນື່ອງຈາກວ່າຖ່າຍຈຸດນີ້ໜ້ອຍໜຶ່ງ ແລ້ວກໍຊິກັບໄປອີກ ວົງໝູ່ເພື່ອນສາລີກໍລົງອີກບ້ານໜຶ່ງ ຢູ່ທີ່ເຂດເມືອງເຊໂປນພຸ້ນແຫຼະພີ່ນ້ອງ ຫ່າງຈາກຈຸດນີ້ຫຼາຍກິໂລນະ. ແຕ່ວ່ານີ້ຊິພາ FC ມາຊົມລະບົບເຄື່ອງສຽງຂອງເພິ່ນ ວົງນີ້ບໍ່ເຄີຍຖ່າຍເດ້ ຊິໃຫ້ FC ໄດ້ເບິ່ງ ແລ້ວກໍຊົມເລັກນ້ອຍ ເພາະເປັນພື້ນຖານ ບາງທີມີໂອກາດດີ ມື້ໜ້າຊິໄດ້ເກັບພາບຈຸດອື່ນນຳ ມີເວລາດີເໝາະສົມ. ເຄື່ອງສຽງຂອງເພິ່ນນີ້ຮູ້ສຶກວ່າ ໂອ້ ຄັ້ງແລກທີ່ສາລີໄດ້ຖ່າຍລະບົບສະວິດຊິງ ແລ້ວກໍຟັງຕູ້ພຸ້ນເດ້ ຟັງຕູ້ພີ່ນ້ອງ. ດຽວກ່ອນຊິຊົມຈຸດນີ້ ເບິ່ງຟັງຕູ້ກ່ອນ. ຕູ້ເພິ່ນນີ້ສາລີພໍຊິຮູ້ຈັກຢູ່ເດ້ ສາລີຮູ້ຈັກກັບເພິ່ນຢູ່ ຕູ້ເທີໂບໜ້າຕັດຕົວນີ້ ນີ້ເທີໂບໜ້າຕັດດອກ 20 ເລີຍພີ່ນ້ອງເນາະ 21. ສັງເກດທາງຫຼັງເພິ່ນຕໍ່ກັນນີ້ ເພິ່ນຕໍ່ກັນນະນີ້. ບໍ່ໄດ້ມີສະປີຄອນນະ ເພິ່ນຕໍ່ພ່ວງກັນແບບນີ້ເດ້. ສີ່ແຊນແນວເດ້ນີ້ 8 ໂອມ ສີ່ແຊນແນວ. ພາວເວີຂອງເພິ່ນນີ້ຮູ້ສຶກວ່າເປັນໂຕສະວິດຊິງນະ ໂຕແຮງນະ ໂຕນີ້ຕາມເບິ່ງຂອງເຟີດແອມໂປ ແບຣນຈາກໄທ. ເບິ່ງກ່ອນ ຝັ່ງໜຶ່ງກໍບຶ້ງໆ ແລ້ວສຽງ ມີສາຍພາວເວີ ຕົວນີ້ໜ້າຈະເປັນສາຍພາວເວີ. ນີ້ເດ້ ສີ່ແຊນແນວ ສອງເຂົ້ານີ້ ແລ້ວຍັງອີກສອງກໍເຂົ້າແທ່ນລຸ່ມ. ຕົວນີ້ວັດດຽວກັນເນາະ ສອງແທ່ນນີ້ເນາະ ແມ່ນໆ ວັດດຽວກັນ. ເທົ່າໃດເກາະ ເກົ້າ ເທົ່າໃດເກາະ FA 9D FA 9D ເນາະ. ຕົວນີ້ເປັນໂຕໃຫຍ່ສຸດຂອງຂາຍເຂົາບໍ່? ຄືວ່າ ຄືຈະແມ່ນເນາະ ແມ່ນລະ. ເບິ່ງທາງໜ້າກ່ອນເນາະ. ໂອ້ ນີ້ເດ້ພີ່ນ້ອງ ຖືວ່າເປັນຄັ້ງແລກທີ່ໄດ້ຖ່າຍລະບົບພາວເວີສະວິດຊິງ ທີ່ຖືວ່າຄວາມແຮງນີ້ຫຼາຍຢູ່ເດ້. ຕົວນີ້ໜ້າຈະຂັບດອກ 20 21 ນີ້ຖືວ່າສະບາຍໆ ເລີຍລະຕົວນີ້. ແຕ່ວ່າເຂດບ້ານສາລີເນາະ ເຂົາບໍ່ໄດ້ຫຼິ້ນໄດ້ສະວິດຊິງ. ຕົວນີ້ລາຄານີ້ໜ້າຈະແພງຢູ່ເດ້ ຕົວນີ້. ສາລີບໍ່ໄດ້ແນ່ໃຈ ບໍ່ໄດ້ເຊັກເບິ່ງຄືກັນວ່າແທ່ນໜຶ່ງເທົ່າໃດນະ ຕົວນີ້ມື້ໜຶ່ງ. ແຕ່ວ່າທີ່ແນ່ໆ ນີ້ກະແພງຢູ່ ແຕກຕ່າງຈາກໝໍ້ແປງ. ຖືວ່າມາດຕະຖານສຽງນີ້ ໂອ້ ດຽວໄດ້ຖ້າຟັງພີ່ນ້ອງ ຊິໄດ້ມິກເຊີຂອງເພິ່ນ ເພິ່ນໃຊ້ລະບົບອານາລັອກ. ສາລີບໍ່ໄດ້ຮູ້ຄືກັນວ່າແບຣນຕົວນີ້ ແຕ່ທີ່ແນ່ໆ ນີ້ມີໄມລອຍ ແລະ ມີ EQ ຊັ້ນດຽວ ແລະ ມີຄອດສອງທາງ. ຕົວນີ້ໜ້າຈະເປັນພາວເວີແກ່ກາງເລີຍ ຕົວລຸ່ມ. ຊິເປັນຫຍັງນີ້ ວາງເລີຍ. ພາວເວີແກ່ກາງຕົວນີ້ ກາງແປດດອກ ແລະ ດອກ 12 ໜຶ່ງໜ່ວຍຕໍ່ສອງດອກ ກໍຄືໜຶ່ງແຫຼມໜຶ່ງກາງ ເປັນດອກ 12 ແຕ່ເລື່ອງລຳໂພງນີ້ບໍ່ແນ່ໃຈຄືກັນວ່າເພິ່ນໃສ່ຍີ່ຫໍ້ໃດນະ ສຳລັບສຽງກາງ. ສຽງເບສນີ້ເປັນຍີ່ຫໍ້ໃດເກາະ? ເບສນີ້ເປັນລຳໂພງເບສນີ້ດອກ 20 ບໍ່? ດອກ 21 ບໍ່? 21 ຂອງໄອ້ບ້າ. ໄອ້ບ້າໝົດເລີຍແປດດອກນະ. ໂອ້ ບໍ່ ໂຕລຸ່ມນີ້ໄອ້ບ້າ ໂຕເທິງນີ້ PR. ໂອ້ PR. PR ໂຕທັອບ. ໂຕທັອບ ດຳໆ ບໍ່ ໂຄງມັນນະ ຂຽວໆ ບໍ່ ຫຼືວ່າເຫຼືອງ? ເຫຼືອງ ໂອ້ ໂຄງສົ້ມເນາະ ໂຕທັອບ. ແລະສຽງກາງນີ້ບັດນີ້ເດ ສຽງກາງ ຄາເນະ. ໂອ້ ຄາເນະໝົດເລີຍນະ. ແມ່ນ. ໂອ້ ຄາເນະ ໂອ້ ຄັກເດ້ພີ່ນ້ອງ. ທີມງານໝູ່ສາລີນີ້ ຄັນໄດ້ຈູນຖືກ EQ ມັນຈະດັງປົກປົກປົກ ມັນຈະເກັ່ງທາງອັນກະເດື່ອງ ຈະປົກປົກປົກເລີຍ ສຽງກາງຄາເນະ. ໂອ້ ໂອເຄພີ່ນ້ອງ ມື້ແລງດຽວ ໂອ້ ໜຶ່ງແຫຼມເນາະ ໜຶ່ງແຫຼມໜຶ່ງກາງເນາະ ອັນແບບໜ່ວຍໜຶ່ງພີ່ນ້ອງ ນີ້ເດ້ ໜຶ່ງຄູນໜຶ່ງ ໜຶ່ງຄູນໜຶ່ງເນາະ. ໂອ້ ຖືວ່າໂອເຄເດ້ພີ່ນ້ອງ. ໂອ້ ພາວເວີຂັບກາງນີ້ຖືວ່າ ໂອ້ ກະຊັບແບບນ້ອຍໆ ເນາະ. ສີ່ແຊນແນວແລ້ວທີນີ້ ສີ່ແຊນແນວ. ຄັກເລີຍບາດນີ້ ສ່ຳດຽວກັບຄອດເລີຍຕົວນີ້ ສ່ຳຄອດ ສ່ຳຄອດເລີຍ. ໂອ້ ໝໍຍົກ 100 ໂວນ ຖືວ່າໄຟນີ້ຖືວ່າ ໂອ້ ດຽວຖ້າຟັງສຽງ ເພິ່ນຊິໄດ້ເຊັກສຽງ. ຕອນນີ້ເວລານີ້ ດຽວກໍຈະໄປຊ່ວງຄ່ຳໆ ກໍຈະຈັດລອບຕ່າງໆ. ສາລີຊິຢູ່ຖ່າຍທຳໄດ້ຫຼືບໍ່ນີ້ 16 ໂມງ 16 ໂມງ 37 ນາທີ. ຖ້າລຸ້ນ ຖ້າລຸ້ນ ພີ່ນ້ອງ ຊິໄດ້ປ່ອຍສຽງ ເກັບພາບ. ຝັ່ງໜຶ່ງກໍມີສຽງແລ້ວເດ້ ຝັ່ງໜຶ່ງນະມີສຽງປຶ້ງໆ ແລ້ວທາງນັ້ນນະ ວົງແຊງລົດໄຖຊິງທາງນັ້ນນະ ເປີດແລ້ວເດ້ເພິ່ນກະ ນີ້ເພິ່ນຕໍ່ໄຟຢູ່. ໂອ້ຍ ບາດນີ້ ເອົາ ເປີດໄຟແລ້ວຕອນນີ້. ເພິ່ນເລັກນ້ອຍກໍທຳ ເປີດໄຟເຂົ້າເພິ່ນກໍຄື. ຈຸດນັ້ນສາລີຖ່າຍໃນຊຸດເຄື່ອງສຽງວົງ ມີສຽງເພງຢູ່ຕອນນີ້ ຫ່າງກັນບໍ່ຫຼາຍເດ້ງານແຕ່ງ. ອັນນີ້ກໍອີກຈຸດໜຶ່ງ ອັນນີ້ສາລີຢືມ EQ ເພິ່ນ ແລ້ວກໍມາສົ່ງເພິ່ນ ເພິ່ນອອກງານ ກໍຄືຫ່າງກັນບໍ່ຫຼາຍເດ້ ໃນບ້ານດຽວກັນ. ອັນນີ້ກໍວົງ ແຊງລົດໄຖຊິງ ເພິ່ນກໍຕັ້ງຕູ້ແຫຼະ ເປີດໄຟແສງສີແລ້ວ ສຳລັບຈຸດນີ້ ເຊັກສຽງບັດນີ້. ໂອ້ ໜຶ່ງ ສອງ ສາມ ເຊັກ ທົດສອບ ທົດສອບ ເຊັກ ເຊັກ ທົດສອບ. ເພິ່ນເຊັກສຽງທາງນີ້ ພາວເວີຂອງເພິ່ນນີ້ກະສາລີເຄີຍຖ່າຍແລ້ວນະ ສຳລັບຄລິບໜຶ່ງ. ອັນນີ້ເປັນງານທີສອງ ຫຼື ງານທີສາມບັດນີ້ ຂອງປີນີ້ ງານທີສອງຂອງປີນີ້ເນາະ. ງານທີສອງພີ່ນ້ອງບັດນີ້ ບັດນີ້ນີ້ແຫຼະ ກະໄດ້ເກັບພາບສຳລັບຈຸດນີ້ນະ ບ້ານຖິ່ນ ອີກໜຶ່ງຈຸດພີ່ນ້ອງ ງານແຕ່ງງານ ງານຄູ່ສົມລົດ. ແຕ່ວ່າສາລີຖ່າຍນີ້ ພໍເຫັນຂັ້ນຕອນປະມານນີ້ນະ ດຽວຊິໄປອີກຈຸດໜຶ່ງ ກໍຄືໝູ່ເພິ່ນສາລີກໍຕັ້ງຕູ້ ແລະ ອີກບ້ານໜຶ່ງ ເຂດເມືອງເຊໂປນ ຫ່າງຈາກຈຸດນີ້ຫຼາຍກິໂລເດີ. ດຽວຊິເກັບພາບຢູ່ພຸ້ນກ່ອນ. ຝັ່ງໜຶ່ງກໍເປີດເພງ ຝັ່ງນີ້ກໍຍັງເຊັກສຽງ ຕູ້ຂອງເພິ່ນ ບາງທ່ານກໍເຄີຍເຂົ້າຮັບຊົມຄລິບສາລີແຕ່ລະຄັ້ງ ກໍອາດຈະຮູ້ນະ ວ່າເປັນສູດໃດສູດໃດ ເທີໂບນາໂຄ້ງ ແລ້ວກະວົງໜຶ່ງອີກທີ່ສາລີຖ່າຍເມື່ອຕົ້ນຄລິບ ກໍເປັນເທີໂບນາຕັດຕົວນັ້ນ ດອກ 20 ຫຼືວ່າ 21 ດອກ 21 ຂອງລຳໂພງໄອບາ ຕົວນັ້ນເປັນລຳໂພງແບຣນຂອງໄອບາ. ຕົວນີ້ປະສົມນະ ມີທັງ PR ມີຫຍັງແດ່ ມີຄາເນ ບໍ່ລືມໄດ້ຂອງເພິ່ນ ແຕ່ວ່າດອກ 18 ວອຍ 4 ແຕ່ວ່າຕູ້ບໍລິສັດຂອງເພິ່ນຊື່ນີ້ ສາລີເຄີຍຖ່າຍແລ້ວນະ ເປັນເທີໂບນາໂຄ້ງຕົວນີ້. ນີ້ເດ້ ເພິ່ນຕໍ່ທາງຫຼັງສະປີຄອນ ການຕໍ່ການຄວງແບບນີ້ ສາຍຂອງເພິ່ນກໍເປັນສາຍບ້ານໆ ກໍຄືສາຍໄຟນະ. ສຽງກາງຂອງເພິ່ນກໍຕາມທີ່ເຫັນໃນພາບຫັ້ນແຫຼະ. ເພິ່ນແກ້ເຄື່ອງສຽງຂອງເພິ່ນມາແຕ່ບ້ານນີ້ ກໍຄືລົດອີຕອກອີເຕັນຄັນນີ້ ບາງທ່ານອາດຈະຈື່ໄດ້ດີ ສຳລັບລົດຄັນນີ້ ບັນທຸກເຄື່ອງສຽງຕ່າງໆນີ້ ບໍ່ຍົກປັ່ນໄຟ. ອ້າວ ບັດນີ້ລອງແລ້ວບໍ່? ເມື່ອກີ້ລອງແລ້ວເນາະ ຊິລອງອີກເດີ ເພິ່ນກໍເຊັກສຽງ. ດຽວຕອນກາງຄືນກໍຊິມີການເປີດເພງ ແລ້ວກໍມີຈັດຮອບຕ່າງໆ ເຮືອນເຈົ້າສາວກຳລັງຢູ່ລະນີ້ ຫຼັງທາງໜ້ານີ້ແຫຼະ ສຳລັບເຮືອນເຈົ້າສາວ. ສຽງກາງຂອງເພິ່ນນີ້ກໍຖືວ່າ ໂອ້ ດອກ 12 ຍັງໃໝ່ໝົດເລີຍເດ້ ນີ້ ສວຍງາມເລີຍ ມີໜຶ່ງແຫຼມ ສອງກາງໜຶ່ງແຫຼມຕໍ່ໜ່ວຍໜຶ່ງ ພີ່ນ້ອງ. ສຳລັບສຽງກາງຂອງເພິ່ນ ຝັ່ງໜຶ່ງກໍຕຶມໆໆຢູ່ ເປີດເພງ. ເອົາ ບາດນີ້ເກັບພາບຕໍ່ເນື່ອງ. ເພິ່ນເຊັກສຽງພີ່ນ້ອງ ຕອນນີ້ເວລາເລີ່ມຄ່ຳມືດແລ້ວ. ເອົາ ທຸກຄົນ ສາລີຕ້ອງຮີບເດີນທາງກັບກ່ອນເດ້. ເວລາຕອນນີ້ນະຈະຢູ່ໃນ 6 ໂມງນີ້ລະ. ຈຸດທີ່ສາລີຖ່າຍໃນເຄື່ອງສຽງໃນຈຸດນັ້ນໆ ກໍຄືວົງເຄື່ອງສຽງຢູ່ທີ່ບ້ານກາງນະ. ເຂດນີ້ເປັນເຂດເມືອງພີນເດ້ ແຖວເຊຕະໝວກນີ້ລະ. ວົງໜຶ່ງກໍເປັນວົງເຈົ້າຂອງເຄື່ອງສຽງນະ ລາວເປັນຄົນໄທນະພີ່ນ້ອງນະ ຄົນໄທ. ລາວມາເອົາເມຍຢູ່ນີ້ຫຼາຍປີແລ້ວລະ. ລາວນະຫຼິ້ນເຄື່ອງສຽງ ກໍຄືເຄື່ອງສຽງຂອງລາວນະ ໂອ້ ຖືວ່າໂຫດ ແລະ ແຮງ ໃນເຂດນີ້ ຖືວ່າຕາມທີ່ສາລີໄດ້ຊົມ ໂດຍສະເພາະເຄື່ອງສຽງໃນເຂດບ້ານນອກບ້ານນານີ້ ບໍ່ໄດ້ມີໃຜແລ້ວລະພີ່ນ້ອງ ທີ່ເຄື່ອງສຽງແຮງສ່ຳຂອງລາວ. ແລ້ວກໍຄືລາວໃຊ້ດອກໄອບານະ ວອຍ ໜ້າຈະເປັນວອຍ 5 ນະ 1500 ວັດບໍ ໜ້າຈະປະມານນັ້ນລະ. ສາລີກໍບໍ່ໄດ້ຖາມເລື່ອງກຳລັງວັດ ແຕ່ວ່າໂທນສຽງທີ່ສາລີຖ່າຍອອກໄປ ແລ້ວກໍ power amp ທີ່ຂັບເບສຕ່າງໆນີ້ ບໍ່ແມ່ນທຳມະດາພີ່ນ້ອງນະ. ເອົາເປັນວ່າສາລີຊິເດີນທາງອີກຈຸດໜຶ່ງ ເປັນຈຸດທີສາມ ກໍຄືໝູ່ເພື່ອນສາລີກັບເປີດເຄື່ອງສຽງຢູ່ຕອນນີ້. ສຳລັບທີມງານທີ່ສາລີເຄີຍຖ່າຍເມື່ອຫຼາຍມື້ກ່ອນ ກໍສອງສາມມື້ຫຼັງ ສາລີກໍເຄີຍຖ່າຍໃນວົງນັ້ນ. ວົງທອງມິວສິກ ໝູ່ເພື່ອນສາລີທີ່ແກ່ດີໂບໂລສີຂຽວໆນັ້ນແຫຼະພີ່ນ້ອງເນາະ. ແລ້ວກໍວົງໜຶ່ງທີ່ສາລີຖ່າຍເມື່ອກີ້ກັບກາງໆຄລິບ ກໍເປັນແສງລົດໄຖຊິງ ກໍເປັນອີກໜຶ່ງວົງ. ສາລີມານີ້ຍ້ອນທີ່ວ່າສາລີຢາກເອົາເຄື່ອງມິກເຊີກັບໄມບລູທູດທີ່ສາລີຢືມມາ ແລະສາລີໄປສົ່ງຄືນເດ້. ສາລີມານີ້ກໍຍ້ອນໄປສົ່ງເຄື່ອງ ແລ້ວກໍບັງເອີນມາເຈີໃນງານ ກໍຄືສອງງານທີ່ເພິ່ນຢູ່ໃກ້ໆກັນນະ ເປີດເລີຍ. ເອົາ ບັດນີ້ຕັດພາບຢູ່ພຸ້ນ ບ້ານນາຫຼວງ ເມືອງເຊໂປນ ແຂວງສະຫວັນນະເຂດ ງານແຕ່ງອີກຈຸດໜຶ່ງພີ່ນ້ອງ. ຕັດພາບຢູ່ພຸ້ນບັດນີ້ໄປ ອະນຸຍາດບັນຍາຍໃຫ້ FC ໄດ້ເຂົ້າໃຈໃນຈຸດນີ້. ນ້ອງສາວຍັງບໍ່ທັນໄດ້ມາເລີຍ ນ້ອງສາວເມົານີ້ມາແລ້ວບໍ່? ບັນຍາກາດກາງຄືນ ນ້ອງສາວເມົາເອີຍ ເຂົາ ມາແລ້ວບໍ່ ນ້ອງສາວເມົາ? ເຂົາຂາຍເຄື່ອງເນາະ ໂອ້ ຍົກມືເດີ ເຂົາວາງເຄື່ອງມາຂາຍ. ນ້ອງສາວຕາ ອັນນັ້ນສາວວັນດີນີ້ຢູ່ໃສ? ສັງເກດເພິ່ນຂາຍເຄື່ອງນີ້ ເປັນຮ້ານວາງຂາຍໃນແບບນີ້ເລີຍ ຂາຍຫຼາຍໆຢ່າງເລີຍ. ຈັ່ງຊ່ວຍນີ້ບໍ່? ຈິບໍ່ນີ້ບໍ່? ຈິບໍ່ນີ້ບໍ່? ນີ້ ເອົາ ເພິ່ນຂາຍເຄື່ອງຫຼາຍໆຢ່າງນະພີ່ນ້ອງນະ. ນີ້ຝັ່ງນີ້ຕະຫຼາດຕາຫຼີ ສັງເກດນີ້ ເພິ່ນມາວາງຂາຍໃນລົດອີຕອກອີແຕນແບບນີ້ເລີຍເດ້. ນີ້ ພາກັນຂາຍເຕັມເລີຍນີ້. ສັງເກດລົດນີ້ເວີຍ ເຕັມໝົດນີ້ລົດ. ໃນບັນຍາກາດກາງຄືນນະ ຜູ້ຄົນມາຮ່ວມໃນງານນີ້ຫຼາຍເດ້ພີ່ນ້ອງນະ. ເນາະ ນຳໜ້າມາທາງ ສະບາຍດີພີ່ນ້ອງ ສະບາຍດີຕອນເຊົ້າມື້ທີສອງໃນຈຸດບ້ານນາຫຼວງ. ສາລີຄໍແຫບນະ ມື້ຄືນນີ້ ສ່ວນຫຼາຍງານຈຸດອື່ນໆ ສາລີບໍ່ໄດ້ກິນຫຍັງນະພີ່ນ້ອງ ແຕ່ວ່າມື້ຄືນນີ້ໄປກິນໃນຕາເວັນ ກໍເລີຍຄໍແຫບພີ່ນ້ອງ ໃນຕາເວັນ. ນີ້ຄືບັນຍາກາດໃນເຮືອນເຈົ້າສາວ ສາລີອອກຈາກເຂດເຊຕະໝວກ ບ້ານຖິ່ນ ແລ້ວມາຕໍ່ໃນຈຸດນີ້ ເຄື່ອງສຽງໝູ່ເພື່ອນສາລີເປີດໃນຈຸດນີ້ເດ້. ສາລີມາມື້ຄືນນີ້ ພໍດີເຂົາຜູກແຂນທາງໜ້າເວທີ. ດຽວພາມາຊົມລະບົບເຄື່ອງສຽງກ່ອນ. ຕອນນີ້ໃນເທິງເຮືອນເຂົາກຳລັງຜູກແຂນກ່ອນຊິສົ່ງເຈົ້າບ່າວ. ນີ້ຄືທີມງານເຈົ້າບ່າວເດ້ ໃນລົດ. ອັນນີ້ກໍແມ່ນໝົດອ້າຍເພິ່ນນີ້. ນີ້ເດ້ເຄື່ອງສຽງ ມື້ຄືນກໍຈະມີການຟ້ອນການຫຼິ້ນຢູ່ໃນນີ້ລະ ແຕ່ວ່າສາລີກໍຖ່າຍໃຫ້ເຫັນບາງຈຸດບາງຊ່ວງ. ເຄື່ອງສຽງ ຕອນນີ້ເວລາ 8 ໂມງ 8 ໂມງ 17 ນາທີ. ຝັ່ງຕູ້ນະ ຝັ່ງພຸ້ນ. ດຽວຊິຂຶ້ນໄປເຮືອນເຈົ້າພາບກ່ອນ ເບິ່ງເຈົ້າສາວ ເຈົ້າສາວກັບເຈົ້າບ່າວຜູກແຂນພິທີ. ນີ້ຄືຕູ້ນະພີ່ນ້ອງເນາະ ຊຸດເກົ່ານັ້ນແຫຼະ. ຖ້າຜູ້ໃດເຄີຍຊົມວົງຕູ້ໝູ່ເພື່ອນສາລີ ຫຼືວ່າທອງມິວສິກ ເອັຟຮອນ ວອຍ 5 ດອກ 18 ທັງໝົດ ວອຍ 5 ສາມດອກພີ່ນ້ອງ. ກາຍນັ້ນກໍເປັນວອຍ 4200 ວັດ. ໂອ້ ໂຄງປ້ຳ ໂຄງປ້ຳກໍມີຢູ່ສອງດອກນະ ຊັ້ນລຸ່ມນີ້ ຂ້າງນັ້ນກັບຂ້າງນີ້. ຄືນນີ້ນີ້ໃຊ້ແຕ່ຫົກໜ່ວຍ ໄຟບໍ່ພໍນະ ບ້ານນີ້ໄຟບໍ່ແຮງ. ດຽວຊິຂຶ້ນໄປໃນເຮືອນເຂົາຜູກແຂນເດີພີ່ນ້ອງເດີ ດຽວເກັບພາບໃນເຮືອນ. ຝັ່ງນີ້ກະ ໂຕນີ້ກະເຄື່ອງຂອງຂອງເຈົ້າບ່າວ ແລະ ເຈົ້າສາວເດ້ ລົດເຈົ້າພາບຝ່າຍຊາຍໂຕນີ້. ດຽວເຂົາຊິໄປພຸ້ນລະ ໄປບ້ານເຈົ້າບ່າວ ບ້ານນາແຊງ ບ້ານເຈົ້າບ່າວພີ່ນ້ອງເນາະ ເຂດເຊຕະມົກ ເມືອງພີນຄືກັນ. ອັນນີ້ເຊໂປນຈຸດນີ້ ນີ້ເດ້ ໃນເທິງເຮືອນເຂົາຜູກແຂນຢູ່ ດຽວຊິຂຶ້ນໄປເລັກນ້ອຍ. ຕະຫຼາດຕະລີຕອນກາງຄືນນີ້ກໍຖ່າຍຄືກັນໃຫ້ເຫັນນີ້ ເດັກນ້ອຍນ້ອງໆ ມີຕີນໄກ່ ມີໄຂ່ເປັດ. ໂຕນີ້ໃນຕາເວັນ ໃນຕາເວັນຂາຍຖົງເທົ່າໃດລະ? ໂຕນີ້ລະອ້າຍກິນມື້ຄືນ ຂໍແຫບມາສະລີກິນໂຕນີ້ລະ ຖົງ 10 ພັນເນາະ ປະສົມເດ້ ເພາະວ່ານອນດຶກບໍ່ໄດ້ກິນຫຍັງ ກໍເລີຍກິນ. ໂອ້ ແມ່ນນ້ອງເຈົ້າໝົດບໍ່? ເອົາລະ ຢ່າປ່ຽນເຫະ ນ້ອງເຈົ້າໝົດ ອັນນີ້ຫຼາຍຄົນບໍ່? ບໍ່ແມ່ນບໍ່ລະ? ເຂົ້າມາເບິ່ງເນາະ ຖືວ່າຕອນເຊົ້ານີ້ບໍ່ມີຄົນແລ້ວເດ້. ນີ້ກໍແມ່ນໝົດໃນທີມງານເອື້ອຍເພິ່ນຊິໄປຜູກແຂນ. ໂອ້ ຜູກແຂນນະຕ້ອງກຽມເງິນໃບນ້ອຍນະເນາະ 10 ພັນກີບ. ເອົາ ພີ່ນ້ອງ ດຽວໄປເບິ່ງທາງເພງກ່ອນ. ບໍ່ແມ່ນຈ້ະ ນ້ອງບໍ່? ເອື້ອຍຫຼືນ້ອງ? ນ້ອງ. ເອົ້າ ເຈົ້າລະພອນມື້ຄືນເນາະ. ອັນນີ້ເດ້ ນີ້ກໍເອື້ອຍບໍ່? ນ້ອງໝົດ. ເອົ້າ ງານດອງຢູ່ນີ້ເຂົາຢາຍໄວ້ນີ້ເນາະ ສາຍຜູກແຂນ. ຄົນທີ່ຢູ່ໃນໂຕະໃນຕັ່ງນະ ເຂົາຢາຍແບບນີ້ນະ ແລ້ວກໍເອົາເງິນມາມັດ ເອົາເງິນມາມັດໃນຈຸດນີ້. ຖືວ່າອັນນີ້ນີ້ຜູກຜູ້ໃດກໍໄດ້ ຜູກຜູ້ສາວກໍໄດ້ເນາະ. ຜູກຜູ້ສາວກໍໄດ້. ເອົາ ໂອເຄຊະ. ເອົາ ຜູກແຂນຂ້ອຍກໍໄດ້ເນາະ. ເອົາ ດຽວຊິຂຶ້ນໄປທຸກຄົນ ດຽວຊິຂຶ້ນໄປ. 7 8 9 0 ເນາະ. ບັດນີ້ປະກາດຜູກແຂນ. ເຊີນເດີ ຜູ້ແສຜູ້ສາວ ຜູ້ເຖົ້າຜູ້ແກ່ ບໍ່ວ່າຈະເປັນທັງ ອັນນ່າ ເຈົ້າພາບທັງສອງກ້ຳສອງຝ່າຍເນາະ ແລ້ວກໍພ້ອມດ້ວຍທັງອຳນາດການປົກຄອງບ້ານວ່າຊັ້ນ ຈະໄດ້ຂໍຮຽນເຊີນຜູກຂໍ້ຕໍ່ແຂນລະຫວ່າງເຈົ້າບ່າວ ແລະ ເຈົ້າສາວວ່າຊັ້ນເນາະ. ຕອນນີ້ເວລາກໍພໍດີງາມແລ້ວພີ່ນ້ອງເອີຍເນາະ. ຜູກແຂນແລ້ວກໍຊິໄດ້ ອັນນ່າ ແຫ່ເຈົ້າສາວໄປທາງເຮືອນເຈົ້າບ່າວວ່າຊັ້ນ. ເອົາ ຈະໄດ້ຂໍຮຽນເຊີນເດີ ແຂກທີ່ມາຮ່ວມງານໃນຄ່ຳຄືນມື້ນີ້ເນາະ. ດຽວຊິຂຶ້ນໄປເຮືອນເຈົ້າພາບກ່ອນພີ່ນ້ອງ ເຂົາຜູກແຂນຢູ່ໃນເທິງເຮືອນ ກໍຄືພິທີໃນຄົນຊົນເຜົ່າຕ່າງໆ ໂດຍສະເພາະໃນຈຸດນີ້ ຜູກແຂນກ່ອນຈະສົ່ງເຈົ້າສາວໄປທີ່ບ້ານເຈົ້າບ່າວພີ່ນ້ອງ. ດຽວຖ້າຊົມໃນຈຸດເທິງເຮືອນວ່າເຂົາເຮັດຫຍັງແດ່. ຂຶ້ນທາງນີ້ກໍໄດ້ ຂຶ້ນທາງໃດບັດນີ້? ເອົາ ພີ່ນ້ອງ ບັດນີ້ສາລີຂຶ້ນໄປກ່ອນ ດຽວພາໄປເບິ່ງເຈົ້າສາວເຈົ້າບ່າວ. ມື້ຄືນກໍບໍ່ໄດ້ເຫັນໜ້າຊັດເຈນ ເບິ່ງຕອນເຊົ້າ. ນີ້ໃນເທິງເຮືອນເພິ່ນເຮັດຫຍັງກັນນີ້? ຄົນຫຼາຍ. ງານເຈົ້າບ່າວບາດນີ້ເມືອ ພາກັນເມືອແລ້ວບາດນີ້ ຂີ່ລົດຄັນນີ້ ຕອນມາກໍມາລົດຄັນນີ້ແຫຼະ ບ້ານນາແສງ. ສ່ວນເຈົ້າສາວນີ້ເມືອຄືກັນບໍ່? ເຈົ້າສາວເມືອຄືກັນບໍ່? ເຈົ້າສາວກັບເຈົ້າບ່າວເດ້ເມືອບໍ່? ເມືອບ້ານເຈົ້າບ່າວບໍ່? ເຂົາຂີ່ລົດຈັກ. ໂອ້ ຜູ້ໃຫຍ່ເຂົາຂີ່ລົດໃຫຍ່ພີ່ນ້ອງ. ເຈົ້າສາວບາດນີ້ຂີ່ລົດແລ້ວ. ໄປທີ່ບ້ານເຈົ້າບ່າວພີ່ນ້ອງເນາະ ຕອນແລງແລ້ວຈະກັບມາ. ບໍ່ວ່າຈະເປັນຜູ້ຍິງ ຜູ້ຍິງກໍຂີ່ແຕ່ຜູ້ຍິງ. ນີ້ແຫຼະຂັ້ນຕອນງານແຕ່ງພີ່ນ້ອງ ສາລີຖ່າຍທຳໃນຈຸດນີ້. ເຈົ້າສາວຂີ່ລົດໃຫຍ່ເດີພີ່ນ້ອງເດີ ຂີ່ລົດດີເບໂລ ລົດໃຫຍ່ນີ້. ເລື່ອງວິວເຢິງ ເຈົ້າສາວເປັນຍຳ. ເຢືອງແຕ່ສີຕະໝວກ ເຢືອງແຕ່ສີຕະໝວກບໍ່ຍອມ. ກໍສຽມລາພາຈາກຄືກັນວ່າຊັ້ນເນາະ. ຈັ່ງໃດກໍຂໍໂທດຂໍອະໄພຫຼາຍໆເດີ ທາງເຈົ້າພາບໃຫຍ່ໃຈດີເນາະ. ຫຼັງຈາກທີ່ສົ່ງເຈົ້າສາວແລ້ວພີ່ນ້ອງ ຂໍຂອບໃຈເນາະ. ຂໍໃຫ້ຢູ່ດີມີແຮງ ເຈົ້າພາບ ຈົ່ງຈະເລີນວ່າຊັ້ນເນາະ. ເອົາທຸກຄົນ ບັດນີ້ສາລີ ຈຸດທີ່ສາລີຖ່າຍກໍຄືງານແຕ່ງ ວ່າງານກິນດອງໃນໝູ່ບ້ານນາຫຼວງ. ບ້ານນີ້ເພິ່ນຄືບ້ານຂອງຄົນຊົນເຜົ່າບຣູ ຫຼືວ່າເຜົ່າມົ້ງກອງທັງໝົດເດ້ ກໍຄືບ້ານໃຫຍ່ບ້ານກວ້າງຢູ່ພີ່ນ້ອງ. ເປັນຄັ້ງແລກທີ່ສາລີຖ່າຍວົງໝູ່ເພື່ອນສາລີທີ່ມາເປີດໃນຈຸດນີ້. ອີກ ດຽວຫຼາຍມື້ຂ້າງໜ້າກໍຊິມີບ້ານກາຍຈາກຈຸດນີ້ໄປອີກນີ້ເດ້ ໃນເສັ້ນທາງຈຸດນີ້. ຊ່ວງທ້າຍຄລິບບັດນີ້ພີ່ນ້ອງ ສາລີຖ່າຍທຳນີ້ ເມື່ອຄືນບໍ່ໄດ້ນອນນະ ຢ້ຳອີກຄັ້ງໜຶ່ງ ສຽງສາລີນີ້ຖືວ່າ ໂອ້ຍ ແຕກໝົດເລີຍພີ່ນ້ອງເນາະ. ກິນນາຍຕາເວັນ ກໍເລີຍກາຍເປັນສຽງແບບນີ້ເລີຍ. ນາຍຕາເວັນມັນຈະມີເມັດ ມັນເປັນຂີ້ຝຸ່ນຢູ່. ເອົາປະມານນີ້ກ່ອນບັດນີ້ພີ່ນ້ອງ ຊ່ວງທ້າຍຄລິບ ໄວ້ເຈີກັນໃໝ່ໂອກາດໜ້າ. ຖ້າມີງານແຕ່ງຈຸດອື່ນກໍລໍລຸ້ນນຳກັນ ເລື່ອງລາວຕໍ່ໄປໃນຄລິບຕໍ່ໆໄປ. ເມື່ອຕົ້ນໆຄລິບກໍຄືສາລີຖ່າຍຢູ່ບ້ານອັນຖິ່ນ ກໍຄືວົງເຄື່ອງສຽງໃນສອງຊຸດ ໃນຈຸດນັ້ນກໍຄືວົງໜຶ່ງທີ່ສາລີຍັງບໍ່ເຄີຍຖ່າຍເພິ່ນເດ້ ສຳລັບວົງນັ້ນ. ເອົາພີ່ນ້ອງ ເຈີກັນໃໝ່ໂອກາດໜ້າບັດນີ້. ຂອບຄຸນຫຼາຍໆພີ່ນ້ອງ ຊ່ວງທ້າຍຄລິບບັດນີ້ ລຸ້ນນຳກັນໂອກາດໜ້າ.